ໂຮງໝໍມິດຕະພາບ 150 ຕຽງ, ແຈ້ງເງື່ອນໄຂການໃຊ້ບໍລິການປິ່ນປົວສຸຂະພາບລະບົບປະກັນສັງຄົມ, ຖ້າບໍ່ປະຕິບັດຕາມເງື່ອນໄຂ ຈະບໍ່ທົດແທນເງິນຄືນໃຫ້ຄົນເຈັບ. ວັນທີ 7 ສິງຫາ 2026 ໂຮງໝໍມິດຕະພາບ 150 ຕຽງ ນະຄອນຫຼວງວຽງຈັນ ອອກໜັງສືແຈ້ງການເລື່ອງການຈັດຕັ້ງປະຕິບັດສັນຍາການບໍລິການປິ່ນປົວສຸຂະພາບຕາມລະບົບປະກັນສັງຄົມ. ຄະນະອຳນວຍການໂຮງໝໍມິດຕະພາບ ແຈ້ງມາຍັງບັນດາຄະນະພະແນກ, ທ່ານໝໍ, ວິຊາການທີ່ກ່ຽວຂ້ອງ, ຄົນເຈັບທີ່ໃຊ້ບັດປະກັນສັງຄົມ ແລະ ຄົນເຈັບບໍລິສັດຕ່າງໆ ທີ່ມາເຊັນສັນຍາຮ່ວມກັບໂຮງໝໍມິດຕະພາບຊາບວ່າ, ໜຶ່ງ, ໃນການມາໃຊ້ບໍລິການປິ່ນປົວສຸຂະພາບທຸກຄັ້ງຕ້ອງແຈ້ງບັດປະກັນສັງຄົມ ຫຼື ບັດບໍລິສັດ ພ້ອມດ້ວຍບັດປະຈຳຕົວ ຫຼື ສຳມະໂນຄົວ ຫຼື ເອກະສານອື່ນຂອງຜູ້ເກີດສິດທີ່ມາໃຊ້ບໍລິການ ເພື່ອຢັ້ງຢືນຄວາມຖືກຕ້ອງ ທີ່ປ່ອງໃຫ້ບໍລິການຄົນເຈັບປະກັນສັງຄົມ ແລະ ຄົນເຈັບປະກັນໄພຕ່າງໆ. ຖ້າຫາກທ່ານບໍ່ເອົາເອກະສານໃດໜຶ່ງມາຢັ້ງຢືນຄວາມຖືກຕ້ອງຂອງຕົນຕໍ່ພະນັກງານປ່ອງບໍລິການທີ່ກ່ຽວຂ້ອງ, ທ່ານຈະບໍ່ໄດ້ອະນຸມັດຜ່ານການໃຊ້ສິດຕາມຂັ້ນຕອນຂອງພະແນກປະກັນສຸຂະພາບ. ສອງ, ກໍລະນີຄົນເຈັບປະກັນສັງຄົມມາໃຊ້ບໍລິການຢູ່ໂຮງໝໍ ແຕ່ບໍ່ແຈ້ງບັດປະກັນສັງຄົມຂອງຕົນພ້ອມເອກະສານທີ່ກ່ຽວຂ້ອງ ເພື່ອຢັ້ງຢືນຄວາມຖືກຕ້ອງ ແລະ ໄດ້ຈ່າຍເງິນເອງ ແລ້ວຖ້າຫາກຈະມາຂໍຖອນເງິນຄືນ, ໃນກໍລະນີນີ້ ໂຮງໝໍຈະບໍ່ທົດແທນເງິນຄືນໃຫ້ຄົນເຈັບ, ຍົກເວັ້ນກໍລະນີຄົນເຈັບໜັກບໍ່ໄດ້ສະຕິ ແລະ ເຫດການອຸບັດຕິເຫດດ່ວນສຸກເສີນແທ້. ສາມ, ກໍລະນີຄົນເຈັບເຂົ້ານອນປິ່ນປົວຢູ່ໂຮງໝໍມິດຕະພາບ ໄດ້ຜ່າຕັດໃສ່ເຫຼັກ, ສະເພາະເຫຼັກທຸກຊະນິດ, ຄົນເຈັບຈະໄດ້ຈ່າຍເອງ ແລ້ວເກັບບິນໄປພົວພັນຂໍຖອນເງິນນຳອົງການປະກັນສັງຄົມແຫ່ງຊາດ. ສີ່, ກໍລະນີຄົນເຈັບປະກັນສັງຄົມທີ່ເກີດສິດຢູ່ໂຮງໝໍມິດຕະພາບ ໄປນອນປິ່ນປົວຢູ່ໂຮງໝໍລັດ ທີ່ບໍ່ແມ່ນຄູ່ສັນຍາກັບປະກັນສັງຄົມ, ຄົນເຈັບເກັບບິນໄປພົວພັນນຳອົງການປະກັນສັງຄົມແຫ່ງຊາດ, ໂຮງໝໍຈະບໍ່ໄດ້ທົດແທນເງິນຄືນໃຫ້ຄົນເຈັບ.